ມື້ນີ້ກະເດີນທາງຂຶ້ນມາທາງບ້ານແມ່ຕູ້ຄູນ ພີ່ນ້ອງເອີຍ. ມາກະບໍ່ທ່ວງບໍ່ທັນຊ້ຳເນາະ ເພິ່ນຍຸກເພິ່ນຍໍຮຽບຮ້ອຍແລ້ວ ພີ່ນ້ອງເອີຍ. ໂຕອັນນີ້ຈະເປັນເຊຍເກາະອອກມາຫັ້ນ ໂຕນີ້ເນາະ ໂຕຈະເປັນເຊຍອອກມາ ໂຕນັ້ນເປັນຫ້ອງເລີຍ ໂດຍສະເພາະເລີຍ ພີ່ນ້ອງເອີຍ. ຫົກເສົາໂຕນີ້ ໂຕທີ່ວ່າຍົກຂຶ້ນນີ້ຫົກເສົາ. ໄປບໍ່? ຮະ? ໄປບໍ່ໂຕນີ້? ເຮັດຫຍັງມັນນີ້? ເຮັດຊີຍົວ. ຊີຍົວບໍ່? ບໍ່ແມ່ນອັນວ່າຂ້າວບໍ່? ບໍ່ ແມ່ຂາວຍັງບໍ່ທັນຮອດ. ໃຊ້ມາ ຊີຍົວນະ ຊີຍົວທາງໃດອັນນີ້ນະ? ຊີຍົວທາງຫົວມັນ. ທາງຫຼັງບໍ່? ທາງຫຼັງມັນຕ້ອງເອົາຕົວຍາວກວ່ານີ້ນະ. ແຕ່ມັນຖືກຢູ່ຫົກໂຕນີ້ ຊີຍົວມັນເປັນໄວ້ຊີ້ນະ ໃສ່ຫ້າ. ຊີຍົວມັນໄດ້ຈ້ະ ຫ້າໂຕເນາະ ໂຕມັນນີ້ເນາະ. ຊີຍົວມັນໄດ້ສາມແລ້ວ ເຂົາຈະເອົາຕົວນ້ອຍ ສີ່ໂຕນີ້. ແລ້ວຍັງສອງໂຕບັດນີ້ ເອົາ ຊິຄັດຫາໂຕໃດບັດນີ້ ແຕ່ວ່າມັນເບິດກໍໄດ້ໃໝ່ບໍ່ເຊັດ. ໄມ້ ໄມ້ ໄມ້ໂຕເກົ່າ ໄມ້ໂຕເກົ່ານີ້ຂອງແມ່ ລູກຢາກໄດ້ແລ້ວແມ່ໃຫ້. ຮະ? ຄັນລູກຊິເອົາແລ້ວກໍແມ່ໃຫ້ ອັນນັ້ນກໍດີ ຮັກອັນນີ້ນະ. ແຕ່ວ່າ ມາໄລ່ເບິ່ງໂຕນີ້ກ່ອນ ໄລ່ເບິ່ງໂຕໃໝ່ກ່ອນ. ພວກເຂົາຈ້າງ ເພາະວ່າໂຕນີ້ເຮົາ ຈ້າງນີ້ເຂົາກໍຮັບປະມູນໃຫ້ແລ້ວເດ້. ເພິ່ນເວົ້າວ່າເພິ່ນຊິຫາໄມ້ໃຫ້ພໍເນາະ. ແມ່ນ. ຄຸຍກັນແລ້ວວ່າ ໄມ້ນີ້ພໍເບິດເລີຍວ່າຊັ້ນ. ຖ້າວ່າ ຂາດແຕ່ໄມ້ເຊັນວ່າຊັ້ນນະ ລາວເວົ້ານະ. ຊິເອົາໂຕນີ້ມາໃສ່ເດີວ່າຊີ້ເດີ. ຮະ ອັນນີ້ຊື້ຊີ້ນໝູມາ ພີ່ນ້ອງເອີຍ ເອົາໃຫ້ຊ່າງຖົງໜຶ່ງເດີ. ນີ້ M100 ນີ້ເດີ ເອົາໄວ້ສອງຄົນບໍ່ເຮັດນະ? ເອົາແມ່ຕູ້ ນີ້ຂອງແມ່ຕູ້ເດີ ນີ້ເດີ. ໃຈລູກ ໄດ້ຢູ່ໄດ້ກິນ ນີ້ຊື້ມາຕ້ອນ ໂດຍ ຊື້ມາຕ້ອນແມ່ຕູ້ເພິ່ນ ພີ່ນ້ອງເອີຍ. ມີຄົນມາຝາກຊ່າງ. ໂດຍ ເອົາ ກະຖືວ່າ ຫຼັງຈາກທີ່ເຮົາໄດ້ຍຸກໄດ້ຍໍຂຶ້ນແລ້ວກະງາມ ງາມ ພີ່ນ້ອງເອີຍເນາະ. ໂດຍ ເນາະ ສິ່ງທີ່ ເດີລູກເອີຍ ເງິນ ບໍ່ໄດ້ເໝາະ ໂດຍ ບໍ່ໄດ້ມັກ ເບີກກ່ອນ ເຈົ້າບໍ່ຕ້ອງເອົາມາໃຊ້. ລ້ານ ລ້ານໜຶ່ງ ລ້ານໜຶ່ງ. ໂຕຄ່າຊ່າງອີ່ຫຼີນະຄື ກັບ 4 ລ້ານ ລ້ານໜຶ່ງ 4 ລ້ານ. ບັດນີ້ໂຕ 250,000 250,000 ຕີນເສົາ ຕີນເສົາ ຕີນເສົານີ້ ຕີນເສົາ. ໄດ້ມອບໃຫ້ແລ້ວເດີບາດນີ້ ທາງສາກກໍດີ ນັບເອົາ. ເບິ່ງເນາະ ຍັງແຕ່ 3 ລ້ານບາດ. 3 ລ້ານ ແລ້ວມື້ໃດໄດ້ໂຕນັ້ນ. ເທົ່າແລ້ວເທົ່າທົ່ວຄັກແນ່ບາດນີ້ ເຮົາຈັ່ງຈ່າຍບາດນີ້ນະ. ອັນນີ້ດັງເກົ່າພີ່ນ້ອງເອີຍເນາະ ອັນນີ້ດັງໃໝ່ເດີພີ່ນ້ອງເດີ. ເອົາ ເປີດພາບເປີດຄລິບມາມື້ນີ້ເດີພີ່ນ້ອງເດີເນາະ ຢູ່ເຮືອນຂອງແມ່ຕູ້ຄູນພີ່ນ້ອງເອີຍເນາະ. ຕອນນີ້ທາງຊ່າງເພິ່ນກໍໄດ້ຍົກໄດ້ຍໍແລ້ວພີ່ນ້ອງເອີຍເນາະ. ມື້ນີ້ກໍເປັນມື້ຈົບມື້ງາມພີ່ນ້ອງເອີຍເນາະ. ຍົກຍໍເສົາເຮືອນແມ່ຕູ້ຄູນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ມາບໍ່ທ່ວງບໍ່ທັນຊ້ຳ ທາງບ່າວແສນກໍໄດ້ ຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີເນາະ. ພໍດີຂຶ້ນມາຊ່ວງຕອນນີ້ກໍພໍດີທ່ຽງພໍດີພີ່ນ້ອງເອີຍເນາະ. ອໍ ມາມື້ນີ້ເພິ່ນຈົນຍຸກຈົນຍໍແລ້ວພີ່ນ້ອງເອີຍ. ຍໍຮຽບຮ້ອຍແລ້ວອັນນີ້ເນາະ. ອໍ ໂຕຄັກອີ່ຫຼີອັນນີ້. ພີ່ນ້ອງເອີຍ ອໍ ໂຕ ຍໍຮຽບຮ້ອຍແລ້ວພີ່ນ້ອງເອີຍ ເຮືອນແມ່ຕູ້ຄູນເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມື້ນີ້ກະເດີນທາງຂຶ້ນມາທາງບ້ານແມ່ຕູ້ຄູນພີ່ນ້ອງເອີຍ. ມາກະບໍ່ທ່ວງບໍ່ທັນຊ້ຳເນາະ ເພິ່ນຍຸກເພິ່ນຍໍຮຽບຮ້ອຍແລ້ວພີ່ນ້ອງເອີຍ. ໂຕອັນນີ້ຈະເປັນເຊຍເກາະອອກມາຫັ້ນໂຕນີ້ເນາະ. ໂຕນັ້ນອາດຈະເປັນເສົາໂຕທີ່ວ່າຕໍ່ທາງໜ້າຫັ້ນເນາະ ທາງໜ້າກໍໄດ້ຕໍ່ອີກ ຕໍ່ຄືເກົ່າ ເພາະວ່າມັນຍັງບໍ່ໄດ້ແບບມັນເດ້. ປໍ ໂຕຕໍ່ກໍຄັກກໍດີອັນນີ້. ປໍ ແກ່ນເປັນແກ່ນ ເບິ່ງແດ່ ໂອ້ຍ ຄັນແມ່ນລາວຫາເສົາມາໃຫ້ຕັ້ງແຕ່ແລກພຸ້ນນີ້ ຖືວ່າສຸດຍອດໂລດນີ້ ໄມ້ແກ່ນໂດຍສະເພາະເລີຍ. ອັນນີ້ນະ ເພິ່ນຍັງຊິຊິກຕີນມັນໃສ່ຢູ່ພີ່ນ້ອງເອີຍເນາະ. ເຮົາຕ້ອງໄດ້ຂຸດໃໝ່ ແລ້ວກໍເຕະຕີນມັນໄປໃຫ້ມັນພຽງກັນຫັ້ນນະ. ຍັງບໍ່ທັນໄດ້ແລ້ວດອກໂຕນີ້. ໂອ້ ຖືວ່າພໍດີງາມເລີຍບາດນີ້ເນາະ. ພໍດີງາມພີ່ນ້ອງເອີຍ. ອໍ ຍົກຮຽບຮ້ອຍແລ້ວ. ໂຕນີ້ນະ ໂຕຈະເປັນເຊຍອອກມາ. ໂຕນັ້ນເປັນຫ້ອງເລີຍ ໂດຍສະເພາະເລີຍພີ່ນ້ອງເອີຍ. ຫົກເສົາ ໂຕນີ້ ໂຕທີ່ວ່າຍົກຂຶ້ນນີ້ຫົກເສົາ. ໂອ້ ມີງານຫຍັງເດ້ຢູ່ບ້ານນີ້ເນາະ. ໂອ້ ຄັກແລ້ວ ຄັກແລ້ວ. ພີ່ນ້ອງເອີຍ ນີ້ ອັນນີ້ເພິ່ນຂຸດຮອດອັນວ່າດິນເກົ່າຢູ່ບໍ່ນີ້ແມ່ຕູ້? ຮອດແລ້ວແມ່ນບໍ່? ອໍ ຮອດດິນເກົ່າຢູ່. ຍັງຊິໄດ້ເຕະໃສ່ໄມ້ເບິດຢູ່ເດ້ເນາະ. ເຕະໃສ່ໄມ້ເດ້. ເພາະວ່າມັນຍັງບໍ່ພຽງເດ້. ມັນຕ້ອງພຽງແບບຊີ້ນີ້ເນາະ. ຄັກ ໄດ້ແລ້ວບັດນີ້. ນີ້ກໍຕົວກາງນະ. ອໍ ຜູ້ຂ້າງເພິ່ນ ພີ່ນ້ອງເອີຍເນາະ ຜູ້ໃຫຍ່. ອັນນີ້ກໍໄປຄຸນໃບຍໍ ພີ່ນ້ອງເອີຍ ໄປຄຸນໃບຍໍ ຍໍເຮືອນໃໝ່ເນາະ. ຂອບຄຸນ ຢູ່ດີມີແຮງ. ເຮົາສ້າງລູກປຸກຂຶ້ນ ພີ່ນ້ອງເອີຍເນາະ. ຢູ່ດີມີແຮງເດີ ຄຳຄູນ ເຮືອນແມ່ຕູ້ ແມ່ຕູ້ ແມ່ຕູ້ຄູນ. ເຮືອນແມ່ຕູ້ຄູນເດ້ ເຮືອນແມ່ຕູ້ຄູນໄດ້ເດ້. ເຮືອນແມ່ຕູ້ຄູນ. ໂອ້ຍ ແຕ່ກີ້ຄືບໍ່ໄດ້ພໍ້ເສົາໄປຊີ້ແດ່ແມ່ຕູ້ ບໍ່ ແນ່ ລູກຮັກສັ່ງຜິດແນວນັ້ນແຫຼະ. ໂອ້ຍ ນຶກວ່າເພິ່ນຊິຫາໃຫ້ມາແບບ ບໍ່ຖາມແມ່ກໍ ກໍເປັນແນວນີ້ແຫຼະ. ອ້າວ ກໍນຶກວ່າ ຕອກໜຶ່ງກໍຊິບໍ່ພໍອີກໄດ໋ລູກເອີຍ ເບິ່ງຊົງ. ກໍນຶກວ່າເພິ່ນຊິຫາມາໃຫ້ເຮົາຈຸບເຈືອເດ້. ກໍໄດ້ວ່າຊິເອົາມາຈົບໄມ້ງາມ ຂ້ອຍວ່າ. ບໍ່ພໍກໍໃຫ້ເພິ່ນຫາມາໃສ່ເດ້ເນາະ ບໍ່ໄດ້ເດ້ແບບນີ້. ແລ້ວກັບຊ່າງ ນາຍຊ່າງນີ້ກໍໃຫ້ລູກເວົ້າແນວນີ້ບາດນີ້. ເອົ້າ ສະບາຍດີເດີແມ່ຕູ້ເດີ. ຢາກໃຫ້ເວົ້າວ່າດຽວນີ້ນະ ໝົດໂຕນີ້ໄດ້ຊ່າງເອີຍ ຖ້າວ່າໄມ້ເຂົາບໍ່ພໍ ແລ້ວກໍໃຫ້ເຂົາຫາມາໃຫ້ ແລ້ວພວກຊ່າງນັ້ນຕໍ່ໃຫ້ດຳເນີນໃຫ້ມັນແລ້ວ. ຂ້ອຍໄດ້ຍິນໃນຫູນີ້ວ່າຊິໃຫ້ຈ້າງຕໍ່ວ່າ. ຈ້າງແບບໃດນະ? ໄມ້ນະມັນບໍ່ພໍ ຄັນວິກໄມ້ນະ. ບໍ່ ຄືເລື່ອງໄມ້ນີ້ ຖ້າມັນບໍ່ພໍນີ້ ໃຫ້ທາງນັ້ນມາຫາໄມ້ຄືເກົ່າ. ຫາມາໃຫ້ຄືເກົ່າ. ເພາະວ່າຕອນທີ່ວ່າຄຸຍກັນນະ ເຮັດເບິດອັນນີ້ ຂ້ອຍວ່າບໍ່ແມ່ນແນວນັ້ນ ພວກລູກເວົ້ານະ ໃຫ້ແລ້ວໝົດ ຂ້ອຍວ່າ. ເອົາຊ່າງ ຜູ້ໃດຊ່າງເພິ່ນມາເຮັດນີ້ ແລ້ວເບິດເລີຍໄດ໋ ບໍ່ແມ່ນວ່າແຕ່ຍົກໂຄງຂຶ້ນຊື່ໆໄດ໋. ແມ່ນ ແລ້ວໃຫ້ເວົ້າແນວນີ້ ຄັນບໍ່ແລ້ວໝົດ ແລ້ວພວກຂ້ອຍບໍ່ຈ່າຍໄດ້ເງິນ. ແມ່ນໆ ເພິ່ນເວົ້າປີ້ນໃໝ່ອີກບໍ່? ຄັນຊິເວົ້າປີ້ນໃໝ່ ຮົບປະມານວ່າເຮັດເບິດໄມ້ອັນນີ້ແລ້ວ ຖ້າໄມ້ໃໝ່ມາໃຫ້ຈ້າງອີກ. ໂອ້ຍ ບໍ່ໄດ້ ມັນບໍ່ແມ່ນແນວ ບໍ່ແມ່ນແນວ. ບໍ່ແມ່ນ ຊິໄມ້ພໍຫຼືບໍ່ພໍກະ ຄືເຄື່ອງເຮືອນນີ້ ຄືໃຫ້ມັນພໍແຫຼະ ຄືສົມມຸດວ່າມັນບໍ່ພໍເນາະ ເພິ່ນຫາມາໄດ້ ແມ່ນ ເຮົາກໍຕ້ອງມາເຮັດໃຫ້ມັນແລ້ວຄືເກົ່າ. ໃຫ້ມັນແລ້ວ ແມ່ວ່າ ເພາະວ່າ ດຽວບໍ່ເປັນຫຍັງ ດຽວຊິສູ່ຄຸຍກັບເພິ່ນ ມັນຄືປ່ຽນໄປໃໝ່ເລີຍແທ້ເນາະ. ຂ້ອຍວ່າ ເອົ້າ ກໍໄດ້ວ່າເພິ່ນວ່າໃຫ້ແລ້ວເບິດໂລດໄດ໋ ຂ້ອຍວ່າ. ແລ້ວເບິດໃດ໋ ໃຫ້ແລ້ວໝົດ. ບໍ່ແມ່ນວ່າ ມີແຕ່ໃຫ້ລູກມັນກຶ້ງໄວ້ໂລດນີ້ເດີ ຄັນບໍ່ແລ້ວເບິດ ບໍ່ໄດ້ຈ່າຍເງິນ ວ່າແນວນີ້ໂລດ. ເງິນກໍຢູ່ນຳພວກ ບໍ່ຈ່າຍ ບໍ່ຈ່າຍ ລູກບໍ່ຈ່າຍບາດນີ້ນະ. ເຂົາຊິເວົ້າແນວໃດກໍໃຫ້ເຂົາເວົ້າ ເພິ່ນຍັງບໍ່ຢາກໄດ້ນຳພວກລູກອີກເລື້ອຍໆຫັ້ນນະ ແມ່ກໍບໍ່. ມັນບໍ່ໄດ້ແບບນັ້ນນະ ຄືຄວາມໝາຍທີ່ເຮົາຕົກລົງກັນນີ້ ຄືແລ້ວເບິດເລີຍ. ແມ່ນ. ບໍ່ແມ່ນ ບໍ່ແມ່ນຊິວ່າ ເຮັດຊ່ຳນີ້ແຫຼະ ເຮັດບາດໜ້າແລ້ວຈ້າງໃໝ່ອີກ ມັນເປັນໄປບໍ່ໄດ້. ຂ້ອຍວ່າມັນກໍເປັນໄປບໍ່ໄດ້ແລ້ວ ຂ້ອຍວ່າ. ໂອ້ຍ ຄຸຍ ເພາະວ່າບໍ່ແມ່ນເງິນເຈົ້າ ເພາະວ່າ. ໂອ້ຍ ເງິນໃຜກໍຢ່າ ເງິນໃຜ ເງິນຜູ້ໃຫຍ່ເພິ່ນກໍເພື່ອຊິຫາມາໃຫ້. ຂ້ອຍລະເວົ້າ ເງິນຜູ້ໃຫຍ່ກໍຊິເອົາມາແຕ່ໃສ ກະດຽກກະດໍໂຕ. ເພິ່ນກໍຫາ ເພິ່ນກໍທຳງານຄືກັນ. ຢາກໄດ້ແຕ່ເງິນ ກໍແລະ ກໍຢາກໄດ້ແຕ່ເງິນ. ແລະມີແຕ່ແມ່ນັ້ນຊິບອກລູກວ່າດຽວນີ້ນັ້ນພວກເຂົາບໍ່ມາ. ຄັນບໍ່ແລ້ວບໍ່ໄດ້ຈ່າຍໄດ໋ຊ່າງເອີຍ ເວົ້າເອີຍ ກົງ ໃຫ້ມັນເດັດຂາດໂລດເນາະ. ເດັດຂາດໂລດ ໄມ້ບໍ່ພໍເທົ່າໃດກໍໃຫ້ຂ້ອຍຫາມາໃຫ້ ແລ້ວແມ່ນພວກເຈົ້າເກັບໃຫ້ ເຮັດໃຫ້ມັນແລ້ວ ວ່ານີ້. ຊ່າງເປັນ ຄິດເບິ່ງຕີນເສົານີ້ນະ ມັນກໍບໍ່ພໍເອົາເງິນ. ນີ້ລະມາແລ້ວ ນະ. ບໍ່ຕີລະຫຼອກ ໂຕນີ້ກໍຢ່າເພິ່ນ ເປັນຕູ້ ຄະແນນວ່າເຮົາໃຫ້ມັນແລ້ວຊີ້ນະ ເຮັດໃຫ້ມັນແລ້ວ. ໃຫ້ມັນແລ້ວ. ດຽວເພິ່ນມາແລ້ວກໍເວົ້ານຳເພິ່ນ ໄມ້ຊິ ສະບາຍດີ. ເນາະ ດຽວຊິມາແຕ່ເຊົ້າ. ໂອ້ຍ ກໍບໍ່ເຊົ້າປານໃດແຫຼະ ເພື່ອໄປເພື່ອມາ. ມັນໄກເວີຍ. ຄັນ FC ມາແຕ່ເຊົ້ານີ້ ຄືວ່າຊິໃຫ້ພວກ ຮະ? ທີ່ມາຍໍເສົາຊ່ວຍນີ້ແຫຼະ ຄືຕົວະ ຕົວໃຫຍ່. ໂອ້ ກໍບໍ່ໄດ້ ຄືວ່າແຫຼະ ມັນໄກເນາະ ເຮົາກໍຄືວ່າແຊນເຄີຍບອກໄວ້ຫັ້ນແຫຼະວ່າ ບໍ່ເປັນຫຍັງ ບໍ່ເປັນຫຍັງ ເຮົາຊິມາບໍ່ທັນຫັ້ນນາ ເຮົາມາບໍ່ທັນແນ່ນອນ ເພາະວ່າມັນໄກຊີ້ນະ ເພື່ອເຮົາມາຮອດຊີ້ນະ. ເປັນໄດ້ໄມ້ນີ້ຊິພໍບໍ່ລູກ? ເບິ່ງດູ ຄັນບໍ່ພໍກໍໃຫ້ເພິ່ນສັ່ງຜູ້ຊື້ໄມ້ຫັ້ນແຫຼະ. ໄປ ໄປເບິ່ງກັບປະຕູໄປ. ບໍ່ພໍກັບເພິ່ນນັ້ນແຫຼະເປັນຜູ້ ໃນເຮົາຄຸຍກັນວ່າໄມ້ນີ້ເຈົ້າໄລ່ມາໃຫ້ຂ້ອຍພໍແຫຼະ. ແຕ່ວ່າຄືງົວມັນນີ້ ເອົາສອງໄດ້ເນາະ ສອງສາມຕົວນັ້ນ. ໄລ່ເອົາຢູ່ນະ. ຂ້າງມັນເດ້ຈ້ະ. ໃສ່ບໍ່ຕົວນີ້ບໍ່ເຕັມ ໃສ່ບໍ່? ຮະ? ໃສ່ບໍ່ຕົວນີ້? ເຮັດຫຍັງມັນນີ້? ເຮັດຂີ້ງົວ. ຂີ້ງົວບໍ່? ບໍ່ແມ່ນອັນວ່າຂາວບໍ່? ບໍ່ ແມ່ຂາວຍັງບໍ່ທັນຮອດ. ໃສ່ມາ ຂີ້ງົວນະ ຂີ້ງົວທາງໃດອັນນີ້ນະ? ຂີ້ງົວທາງຫົວມັນ. ທາງຫຼັງບໍ່? ທາງຫຼັງມັນຕ້ອງເອົາຕົວຍາວຕົວນີ້ນະ. ແຕ່ມັນຖືກຢູ່ຫົກໂຕນີ້ ຂີ້ງົວມັນເປັນວ່າຊີ້ນະ ເປັນຫົກເນາະ. ບາດນີ້ແຫຼະ ມາກວດເບິ່ງໄມ້ນີ້ ຄືຕົວຢ່າງບໍ່ໄດ້ສີ່ເນາະ ສອງນີ້ມັນບໍ່ໄດ້ເລີຍ. ຖ້າວ່າມັນບໍ່ພໍນະ ດຽວບ່າວແສນຊິບອກອາຈານວ່າ ອາຈານໃຫ້ມາເບິ່ງນຳມັນວ່າ ພໍ່ຊ່າງເພິ່ນແດ່ວ່າໄມ້ນີ້ບໍ່ພໍ ອັນໃດທີ່ມັນຂາດມາແລ້ວ ໃຫ້ລາວເອົາມາໃສ່ ໃຫ້ລາວສັ່ງອັນລູກສິດເພິ່ນເລື່ອຍມາໃຫ້. ແຕ່ວ່າຈຳນວນນີ້ໃນປະເທດ ຮະ? ຂ້າພະເຈົ້າຊິແຍກອອກນີ້ເນາະ ອັນນີ້ມັນເປັນຕົງມັນຊັ້ນນີ້ເນາະ. ຕົງມັນຕົວນີ້ ເຮົາຊິໃສ່ຈັກໂຕ? ຕົງມັນນະ ເອົາຕົງປູແປ້ນນະ ຈັກໂຕ ບໍ່ຈັກໂຕກໍແລ້ວແຕ່ຊ່າງແລ້ວຕົວນີ້. ຫ້າໂຕມັນຕ້ອງຫົກໂຕ. ມັນກໍອີງຕາມຊ່າງໄລ່ແຫຼະເນາະ ໄລ່ອອກ ແລ້ວມັນບໍ່ພໍເທົ່າໃດ ແລ້ວກໍໃຫ້ເຈົ້າບອກ. ມັນຫ່າງເດ້. ມີແຕ່ວ່າເພີ່ມຈັກໂຕ ຈັກໂຕແຫຼະຊ່າງບອກ. ເຈົ້າ ເຈົ້າ ເຈົ້າ. ເອົາ ເຈົ້າໄລ່ເບິ່ງບາດນີ້ ອັນນີ້ມັນ ເພາະວ່າເພື່ອວ່າຢ້ານມັນຊັກຊ້າ ຄັນວ່າໄມ້ບໍ່ພໍນັ້ນກໍຊິສັ່ງພວກໄມ້ນະເອົາມາ. ຄ່າວຽກຄ່າງານຫຼາຍປະມານ ຕົວຢ່າງວ່ານີ້ມັນຊິພໍແຕ່ຕົງມັນນີ້ ຫຼືວ່າເສຍເດີນີ້ເດີ ຄັນຊິໃຊ້ຫ້ານີ້ເນາະ. ຊິຍົວມັນໄດ້ຈ້ະ ຫ້າໂຕເນາະ ຕົງມັນນີ້ເນາະ. ຍົວມັນໄດ້ສາມແລ້ວ ຫາກຊິເອົາຕົວເນາະ ສີ່ຕົວນີ້. ແລ້ວຍັງສອງໂຕບາດນີ້ ເອົາ ຊິຄັດຫາໂຕໃດບາດນີ້ ແຕ່ວ່າມັນເບິດກໍໄດ້ໄມ້ບໍ່ເຊັດ. ໄມ້ ໄມ້ຕົວເກົ່າຄື ໄມ້ຕົວເກົ່ານີ້ຂອງແມ່ ລູກຢາກໄດ້ແລ້ວແມ່ໃຫ້. ຮະ? ຄັນລູກຊິເອົາແລ້ວກໍແມ່ໃຫ້ ອັນນັ້ນກໍດີ ຮັກອັນນີ້ນະ. ບໍ່ ແຕ່ວ່າມາໄລ່ເບິ່ງຕົວນີ້ກ່ອນ ໄລ່ເບິ່ງຕົວໃໝ່ກ່ອນ. ພວກເຂົາຈ້າງ ເພາະວ່າຕົວນີ້ເຮົາ ເຂົາຈ້າງນີ້ເຂົາກໍຮັບປະມູນໃຫ້ແລ້ວເດ້. ເພິ່ນເວົ້າວ່າເພິ່ນຊິຫາມາໃຫ້ພໍເນາະ. ແມ່ນ. ຄຸຍກັນແລ້ວວ່າ ໄມ້ນີ້ພໍເບິດເລີຍວ່າຊັ້ນ. ຖ້າວ່າ ຂາດແຕ່ໄມ້ເຊັນວ່າຊັ້ນນະ ລາວເວົ້ານະ. ຊິເອົາຕົວນີ້ມາໃສ່ເດີວ່າຊີ້ເດີ. ຮະ? ຊິເອົາຕົວນີ້ມາໃສ່ ຊິໄດ້ຕັດເນາະ. ແລ້ວແຕ່ຊ່າງແຫຼະ ແນວໃດຊ່າງຊິເຮັດ. ກໍອີງຕາມຊ່າງຊິເຮັດ. ແຕ່ວ່າມັນບໍ່ພໍເທົ່າໃດແຫຼະ ໃຫ້ຊ່າງບອກ. ເຮົານະ ເຮົາບໍ່ຮູ້ຈັກດອກວ່າຊິເອົາຕົວໃດ. ປະເມີນເດ້ ຂອງທີ່ປະເມີນ ຂອງພວກນັ້ນນະ ມັນກິນເງິນໄປແລ້ວ. ຊິໄດ້ຢູ່ ພໍແຕ່ຂ່າວໄປ. ຂ່າວບໍ່ ເອົາງ່າຍກໍຄື ຈັດແຈງໃຫ້ເບິດ ໃຫ້ມັນພໍເລື່ອງຂ່າວນະ ເຮົາຈັ່ງມາໄລ່ໃສ່ອີກບາດນີ້ ໃຫ້ມັນມາສຸດຢູ່ໝ່ອງຂ່າວຫັ້ນເນາະ. ແມ່ນ. ຄືແນວອື່ນເຮົາຈັດແຈງໃຫ້ມັນພໍ ແລ້ວມາສຸດໝ່ອງຂ່າວຫັ້ນ. ຂ່າວຫັ້ນ. ແນວອື່ນນະໃສ່ໃຫ້ມັນພໍ. ຖ້າວ່າມັນໄດ້ຫຍັງກະຢູ່ໃນນີ້ແຫຼະເນາະ. ຖ້າມັນບໍ່ ໄດ້ສ່ຳໃດກະ ໄດ້ສ່ຳໃດກະໃສ່ນີ້ໄປກ່ອນ. ແລ້ວຊິໂທຫາ. ແລ້ວອັນໃດບໍ່ພໍແລ້ວບອກວ່າຊັ້ນວ່າ ຂ່າວບໍ່ພໍເດີ ເພີ່ມຈັກໂຕ ຈັກໂຕແຫຼະ ບອກ. ໂອເຄ. ບອກແລ້ວບາດ ແລ້ວວ່າຊັ້ນຊິປະສານງານທາງອັນອາຈານພຸ້ນເດ້ບາດນີ້ເດ້. ອາຈານ. ແມ່ນໆ. ເພາະວ່າ ຂອງອາຈານຮັບປະເມີນເບິດແລ້ວເດ້. ເຈົ້າໄລ່ມາໃຫ້ມັນພໍແລ້ວ ເຈົ້າມັນບໍ່ພໍນີ້ ເຮົາກໍຕ້ອງໄດ້ ຫຼືວ່າຊິ ເຂົ້າຫາເພິ່ນ. ເອົາໂຕນີ້ກໍໄດ້ ເຮົາຕ້ອງໄດ້ບາບໃສ່ເດ້ ມັນໃຫຍ່. ຫື ມັນຫຍັງໂຕນີ້ນະ? ຂີ້ງົວມັນນີ້. ກໍຄັນວ່ານັ້ນກໍໃສ່ ຕ້ອງໄດ້ບາບລົງ. ກໍໄດ້ຄັບ. ແຕ່ວ່າໂຕນີ້ຈັກເພິ່ນໄລ່ໃສ່ນະ ຊ່າງວ່າສົມໄຊ. ເພາະວ່າໂຕນີ້ກໍແມ່ນນີ້ ມັນສັ້ນເດ້. ໂຕນີ້ແຫຼະ. ຈັກວ່າໂຕນັ້ນຈັກບໍ່ ເພາະຂໍ້ສອງມັນຈະມາໃຫ້ຂໍ້ສອງບໍ່ຈັກບໍ່? ບໍ່ ຢ້ານແມ່ນໂຕນີ້ເດ້. ບໍ່ ໂຕນີ້ຄືມັນແຕກນຳນີ້ ຊ່າງ. ໄດ້ຢູ່ ມັນໃຫຍ່ເລີຍ. ມັນ ຈະເບິ່ງດູ ໃສ່ຕັດເອົານະ ໃສ່ຕັດ. ໄດ້ຢູ່ ໄດ້ຢູ່. ມັນໄມ້ເນື້ອຢູ່ໂຕນີ້ນະ. ແຕ່ວ່າຊິໃຫ້ມັນຢູ່ທາງຫົວນີ້ນະ ຢູ່ບ່ອນຫຼັງກະຊີ. ເອົາຈິກເອົາ ທາງຫົວມັນ. ເຮົາຕ້ອງໄດ້ບາກກັນບໍ່? ໄມ້ເກົ່າພໍແຫ້ງນະ. ປະມານມັນໜາເທົ່າໃດແຫຼະ ວ່າຊິໄດ້ຊິປາດລົງ ປາດລົງມັນກະຊ່າງກໍເອົາໂຕນີ້ໄປໃສ່ ໂອ້ຍ ມັນໄດ້ແຕ່ສອງໂຕ ບໍ່ກ້າໃຫ້ມັນບົດສູງຕັ້ງເຢິງນີ້ບໍ່. ໄປປາດໃສ່ ປາດຕີນຊິມັນລົງ ມັນສ່ຳກັນ. ໂດຍ ໂດຍ ເອົາ ສະບາຍດີເດີເນາະ ສະບາຍດີ ສະບາຍດີ. ໂດຍ ປະມານນີ້ເນາະ. ໄດ້ບາດນີ້ ມັນບໍ່ພໍບໍ່? ພໍບໍ່ພໍກໍເອົາມຸງນີ້ບັດແລະ ຖ້າວ່າ ຈັ່ງວ່າກັນບໍ່? ເອີ ຈັ່ງວ່າກັນ. ບໍ່ ຈັ່ງວ່າແນວນັ້ນແຫຼະ ເພື່ອຊັກຊ້າ ມັນຊິທາງນີ້ຊິຊັງທາງນັ້ນເດ້. ອ້າຍນະ ຄັນວ່າບໍ່ພໍແລ້ວ ບອກໂລດວ່າບໍ່ ໂດຍຕົງວ່າມັນບໍ່ພໍໂລດ ທາງນີ້ກໍຢາກບອກ. ຈັກເຊັນ ຈັກເຊັນ ປະມານຈັກ ພໍຂາວນີ້ແຫຼະ ຂາວຊິມີແຕ່ຂາວວ່ານັ້ນ ບອກໂລດ ມີແຕ່ຂາວ ຄັນວ່າຍັງບໍ່ພໍແຕ່ຂາວກໍໃຫ້ບອກ ຂາວປະມານຈັກເຊັນ. ທາງນີ້ກໍຊິ ອ້າຍລອງໄລ່ເບິ່ງ ໄມ້ຫອຍມັນຖືກສີ່ໂຕນີ້ເນາະ. ລອງໄລ່ເບິ່ງ ຂາວບໍ່ພໍ ມັນບໍ່ມີຂາວນີ້ເນາະ. ເຮົາຊິໄປໃສ່ຫັ້ນສອງໂຕອີກຫັ້ນແມ່ນບໍ່? ຊານມັນແມ່ນບໍ່? ໂດຍ ເອີ ມີຊານອີກບາດນີ້ ປາດໄປເລີຍເດ້. ເຮົາເວົ້າງ່າຍກະໃຫ້ເຄຍໂຕນີ້ແລ້ວ ໃຫ້ມັນຍັງເຫຼືອແຕ່ຂາວນະ. ເນາະ ບໍ່ ແລ້ວກໍຈັບໃສ່ເບິດ ກໍເຄຍໃສ່ ຄືພວກອີ່ຫຍັງມັນຫຍັງມັນນີ້ ຄືໃສ່ໃຫ້ມັນພໍແຫຼະ ໃຫ້ມັນໄປສຸດຕົວໝ່ອງຂາວຫັ້ນ. ຈັບໃສ່ກ່ອນ ຕົວສຸດທ້າຍເນາະ. ເອີ ຕົວສຸດທ້າຍ ປຶກສາກັບພວກໄມ້ມາໃຫ້. ເອີ ມາໃຫ້ບໍ່ພໍ ແລ້ວມັນເຫຼືອເທົ່າໃດເທົ່າໃດ ມັນບໍ່ພໍເທົ່າໃດ ຈັ່ງຮູ້ເນາະ ວ່າຊັ້ນເນາະ. ແຕ່ວ່າໃຫ້ຊື້ເພີ່ມນີ້ບໍ່ຊື້ໄດ໋ ເພາະວ່າຄຸຍກັນກັບເພິ່ນແລ້ວແຫຼະວ່າ ຄຸຍແລ້ວເບິດແລ້ວເດ້. ເອີ ວ່າໃຫ້ມັນພໍ ຫຍັງກໍຮັບເບິດແລ້ວ. ເວົ້າງ່າຍໆ ຄືຂ້າພະເຈົ້ານີ້ນະ ຮັບອະນາໄມວ່າຊັ້ນຊະ ໃຫ້ຫຼານປີນຂຶ້ນໄປຢູ່. ເອີ ນີ້ສ່ວນຂອງເຈົ້າ. ເອີ ຖ້າວ່າອີ່ຫຍັງຍັງບໍ່ພຽງພໍກໍແລ້ວແຕ່. ແມ່ນ ຄືທາງຜູ້ສ້າງນີ້ ຄືເປັນຜູ້ມາເຮັດ ທີ່ເຮັດໃຫ້ມັນແລ້ວ. ຄືເລື່ອງໄມ້ບໍ່ພໍນີ້ ເຮົາຊິຄຸຍກັບທາງອາຈານພຸ້ນບາດນີ້. ມັນບໍ່ພໍເທົ່າໃດ ໃຫ້ພໍ່ນະ ໃຫ້ອ້າຍນະບອກວ່າແສນວ່າ ເອີ ມັນບໍ່ພໍຈັກໂຕ ຈັກໂຕແຫຼະ ວ່າແສນຊິໃຫ້ທາງນັ້ນຫາມາໃຫ້. ນະ ໄລ່ໄມ້ມັນບໍ່ພໍ ແຄ່ນັ້ນເອງ. ເພາະວ່າເພິ່ນໄລ່ມາເຮົານະ ເອີ ມັນພໍເບິດແລ້ວ ມັນພໍເບິດແຫຼະ. ເອີ ມີແຕ່ວ່າກະໂຕໃດຊິໄດ້ນະເຈົ້າ ວ່າແຕ່ພໍ ບັດເຮັດແລ້ວມັນບໍ່ພໍ ມັນບໍ່ ພໍ ບໍ່ພໍກໍເຮັດໄປເບິ່ງກ່ອນ. ບໍ່ໄດ້ ເທົ່າໃດ ສີຂາວນີ້ອັນວ່າຊິບໍ່ພໍແລ້ວ ຂາວແນ່ນອນ 100% ແລ້ວ 100% ແລ້ວ 100% ແລ້ວ ບໍ່ພໍ. ໂອ້ຍ ກໍຍ້ອນວ່າເຮົາວ່າ ເອີ ເພິ່ນວ່າເພິ່ນເປັນໄລ່ຄຳນວນເບິດແລ້ວ ພໍເບິດແລ້ວແຫຼະ ເຮົາຈັ່ງ ເຮົາກໍເລີຍວ່າ ເອີ ມັນພໍກໍພໍນຳເພິ່ນ ແມ່ນບໍ່ລະ ແມ່ຕູ້ ເພິ່ນວ່າພໍເນາະ ເພິ່ນວ່າພໍ. ເອີ ໄມ້ 48 ກໍເພິ່ນກໍຮັບມາເຮັດໃຫ້ຄືເກົ່າບໍ່? ໄມ້ 48 ອັນໂຕເສັ້ນມັນນະ ເພິ່ນ ເອີ ເສັ້ນພາມນີ້ ໂຕເສັ້ນມັນນະ ເພິ່ນວ່າແນວອື່ນນະພໍເບິດເລີຍ ຍັງເຫຼືອແຕ່ໄມ້ 48 ອັນໂຕເສັ້ນພາມມັນຫັ້ນບໍ່ພໍ ເພິ່ນວ່ານະ. ເຮັດໄປກ່ອນ. ເອີ ແຕ່ວ່າເຮັດໄປກ່ອນ ພໍມັນໂຕນັ້ນນະ ແຕ່ວ່າໃຫ້ມັນພໍໂຄງມັນກ່ອນ. ໃຫ້ມັນພໍໂຄງມັນ ດຽວເຮົາ ແຕ່ເລື່ອງອັນໂຕເສັ້ນມັນນີ້ນະ ເຮົາຈັ່ງວ່າກັນໂຕນີ້ນະ. ທີລະຂັ້ນໄປກ່ອນເນາະ. ເອີ ໂອ້ຍເນາະ ອາຈານລາວຢູ່ຢູ່ບໍ່? ເພິ່ນຢູ່ຢູ່ບໍ່? ບໍ່ພ້າວນະ ບ່າວ ໃຫ້ຂ້ອຍເຮັດຫຼັງຄາ ເຮັດໂຄງກ່ອນ ເກັບຂຶ້ນມາໃສ່ໄວ້ກ່ອນ ອັນໃດມັນບໍ່ພໍແລ້ວຈັ່ງບອກບາດນີ້. ເນາະ ວ່າໃຫ້ລາວມາເບິ່ງໄມ້ກະ ມັນເຮົາບໍ່ທັນເຮັດເດ້ ເຮົາຕ້ອງເຮັດຂຶ້ນ ຕ້ອງເຮັດ ອັນນີ້ນະເດີ ພໍກ່ອນ ຈັ່ງວ່າມັນ ເຫດການແບບຊີ້ນະ ແຕ່ກ່ອນນະ ທີ່ຜ່ານມານະ ບ່າວແສນກະບໍ່ໄດ້ເຄີຍເປັນໄດ໋ ເຮົາຄຸຍກັນຮຽບຮ້ອຍແລ້ວໄດ໋ ອັນໃດທີ່ ອັນໃດຫຼືອັນໃດ ມັນຈັດແຈງ ເພາະວ່າເພິ່ນຈັດແຈງມາໃຫ້ເຮົາແຫຼະ ຄຳວ່າເພິ່ນໄລ່ມາໃຫ້ພໍກໍຄືພໍໄດ໋. ບໍ່ແມ່ນຊິວ່າ ເອົາ ເຮົາມາເຮັດຊີ້ແລ້ວມັນບໍ່ພໍນີ້ ຄືເປັນນຳຜູ້ເພິ່ນວ່າເພິ່ນໄລ່ໃຫ້ເຮົາພຸ້ນ. ເອີ ບໍ່ໄດ້ ຕົວຢ່າງກໍຄືຂ້າພະເຈົ້ານີ້ຮັບຜິດຊອບຕີນຕັ້ງເນາະ ຕີນເສົານີ້ມາ. ໂດຍ ເອີ ຄັນມັນບໍ່ພໍກໍຂ້າພະເຈົ້າຮັບຜິດຊອບໃຫ້ມັນພຽງພໍນະ ວ່າຊັ້ນຊະ. ເວົ້າງ່າຍໆນີ້ນະ. ແຕ່ວ່າໂຕຕີນເສົາຍັງຊິເຕະເຂົ້າໃໝ່ຢູ່ບໍ່? ເຂົ້າຫັ້ນແຫຼະ ຍັງ ຍັງສຽນໃໝ່ຢູ່ແມ່ນບໍ່? ໂອ້ຍ ຍັງບໍ່ໄດ້ຈັບເຫຼັກຕະປູ. ເອີ ສຽນເຂົາ ຕັ້ງຂຶ້ນໄວ້ ຕັ້ງຂຶ້ນໄວ້ຊື່ໆ ໃສ່ເຄື່ອງເທິງ ແລ້ວກໍຊິໄດ້ຍົກຕີນ ແປງຕີນ ແລ້ວຈະຈັບເຫຼັກຕະປູໄວ້. ອໍ ຄືທາງອັນວ່າຊ່າງນີ້ ຄືເພິ່ນມາເຮັດໃຫ້ຈົນແລ້ວ ໃນລາຄາທີ່ 4 ລ້ານ ໃນລາຄາທີ່ເຮົາຕົກລົງກັນນັ້ນແຫຼະຊ່າງເອີຍ ບໍ່ແມ່ນວ່າ ເພີ່ມຂຶ້ນເດ້ເນາະ. ເອີ ບໍ່ແມ່ນວ່າຊິເພີ່ມຂຶ້ນອີກໄດ໋. ເອີ ແລ້ວແຕ່ລະ ຄັນ FC ຄິດວ່າ ໂອ້ຍ ຊ່າງນີ້ທຸກແຮງເລີຍ ເພີ່ມກໍຊິທຸກແລ້ວ. ເອີ ໂຕນີ້ບໍ່ຮູ້ນຳເດ້ ໂຕນີ້ບໍ່ຮູ້ນຳເດ້ ໂຕນີ້ເນາະ ເຮົາກໍ ບໍ່ມີແລ້ວເນາະ. ເອີ ຄືເຮົາກໍມັນກຳນົດຄ່າຊ່າງກໍ ເພິ່ນກໍໃຫ້ຊ່ຳທີ່ວ່າ ເພິ່ນໃຫ້ຊ່ຳທີ່ຊ່າງຢາກໄດ້. ແຕ່ວ່າເຮົາຊິເອົາຂຶ້ນໄປອີກກໍບໍ່ໄດ້ ເພາະວ່າເຮົາກໍບໍ່ມີຄືກັນຫັ້ນນະ. ເຮົາກໍບອກເພິ່ນຄືກັນວ່າ ເອີ ຊິຂຶ້ນກໍບໍ່ໄດ້ ຊິຫຼຸດກໍບໍ່ໄດ້. ເຮົາກໍບອກເພິ່ນໄດ້ວ່າມັນເທົ່ານີ້ເດີ ຊີ້ນະ. ເພາະວ່າເຮົາກໍແຈ້ງຜູ້ໃຫຍ່ເພິ່ນໄປວ່າລາຄາຊ່າງເທົ່ານີ້ ເພິ່ນກໍຝາກງົບໄວ້ໃຫ້ເຮົາຊ່ຳນີ້ ຊີ້ນະ. ເຮົາຊິໄປເອົາເພີ່ມອີກກໍບໍ່ໄດ້ບາດນີ້. ເອີ ຖ້າລູກຮັບກໍຄາລູກເລີຍ. ເອີ ອັນນ່າ ຄືເພິ່ນກໍຮັບຮູ້ນຳແລ້ວວ່າ ຄ່າສ້າງມັນເທົ່ານີ້ ແຕ່ວ່າເລື່ອງໄມ້ນີ້ ຈັ່ງໃດບໍ່ແຊນກໍຕ້ອງເຄຍຢູ່ແລ້ວ ເພາະວ່າຄຸຍກັບເພິ່ນນະວ່າ ພໍເບິດເລີຍ ຂາດແຕ່ໄມ້ເຊັນເທົ່ານັ້ນ. ຄືເລື່ອງເຄື່ອງເຮືອນນີ້ພໍ ແມ່ຕູ້ກໍໄດ້ຍິນນຳກັນລະວ່າ. ເຈົ້າ. ເບິ່ງຄືນກໍໄດ້ພີ່ນ້ອງ ໃນຄລິບເຮົາເນາະ. ຖ້າວ່າເພິ່ນບໍ່ຮັບຜິດຊອບໃຫ້ເຮົານີ້ ເຮົາຈັ່ງໃດເຮົາກໍຕ້ອງຖາມແຫຼະໄປ. ເປັນໄປບໍ່ໄດ້ ເພາະວ່າທຸກຢ່າງພໍເບິດ ຂາດແຕ່ໄມ້ເຊັນ ໄມ້ 48 ໄມ້ເຊັນເທົ່ານັ້ນ ເພິ່ນເວົ້ານະ. ບັດນີ້ພໍເຮົາມາເຮັດປຸບແລ້ວ ມັນບໍ່ພໍແຫຼະ. ເຮົາກໍຕ້ອງ ລົມກັນອີກ ລົມກັນອີກເທື່ອໜຶ່ງ ເພາະວ່າຄັນຊິເວົ້າແລ້ວກໍ ໂອ້ຍ ຄັນເຮົາຊິມາປຽບທຽບໃສ່ນີ້ ບໍ່ໄດ້ສົມເງິນເດ້ນີ້. ເພິ່ນເອົາເງິນເຮົາໄປ 6-7 ລ້ານ ແຕ່ວ່າໄມ້ບໍ່ສົມ ມັນແບບ ໂອ້ ໄມ້ກໍບໍ່ສົມ ມັນເສຍຄວາມຮູ້ສຶກ ພີ່ນ້ອງເອີຍເນາະ. ເພິ່ນກໍຍັງບໍ່ຕິແລ້ວ. ອັນເປັນຈັ່ງໃດ ອັນເລື່ອງອັນໂຄງລ່າງມັນເປັນໄດ້ບໍ່ເສຍ? ກໍໂອເຄຢູ່ ໂອເຄຢູ່ ໄດ້ແລ້ວນີ້ນະ. ໂອເຄ ໂອເຄ ຂອບອົກຂອບໃຈ. ແຕ່ວ່າເຮົາມາເສຍຄວາມຮູ້ສຶກຕົງທີ່ວ່າ ໄມ້ນີ້ນະ ໂຕນີ້ແຫຼະ ໂຕທີ່ວ່າເຮົາຄຸຍກັນນະ ຖາມວ່າເປັນນຳບໍ່ແສນບໍ່ ເຮົາຄຸຍກັບຜູ້ໃຫຍ່ເນາະ ເຮົາຕົກລົງກັນວ່າ ເອົາໄມ້ຈັກເສັ້ນຈັກເສັ້ນ ເອົາໄມ້ເທົ່ານັ້ນເທົ່ານີ້ ເອົາໄມ້ຈັກແມັດຈັກແມັດເນາະ. ແລະຜູ້ຫາມາໃຫ້ນະ ມັນບໍ່ໄດ້ຕາມເປົ້າໝາຍເຮົາ. ຄັນເຮົາຊິ ຕອນທີ່ວ່າເພິ່ນຫາມາ ຄັນເຮົາຊິວ່າບໍ່ເອົາ ບໍ່ເອົາໄປຊີ້ກະ ມັນກະໂພດ ມັນກະຄືແບບວ່າ ມັນກະເກີນໄປຫັ້ນນະ. ເຮົາໃຫ້ຮັບຜິດຊອບແຕ່ໂຕວ່າມັນບໍ່ພໍແລ້ວ ຫາມາໃຫ້ເຮົາເພີ່ມອີກເທົ່ານັ້ນກະພໍແຫຼະ ມັນຈັ່ງບໍ່ຍືດຍາວ ມັນຈັ່ງບໍ່ຜິດກັນຊີ້ນະ. ບໍ່ຕິແລ້ວ ແນວແຕ່ວ່າໃຫ້ພໍ. ຂໍແຕ່ໃຫ້ພໍ. ຂໍເບີກງົບປະມານຈັກລ້ານໄດ້ບໍ່ ບ່າວເຊນ? ເບີກໄປກ່ອນບໍ່? ເບີກໄດ້ ແຕ່ວ່າຄັນໃຫ້ຈ່າຍເບິດ ບໍ່ຈ່າຍໄດ້ ວ່າຊັ້ນ ບໍ່ຈ່າຍໄດ້. ຂໍເບີກລ້ານໜຶ່ງກ່ອນ ພໍໄດ້ ຄັນເບີກລ້ານໜຶ່ງໄດ້ຢູ່. ພໍໄດ້ໃຊ້ຈ່າຍບ່າວ. ໂຕນີ້ເຂົ້າໃຈຢູ່ ບໍ່ຖິ້ມດອກ. ໂຕນີ້ເຂົ້າໃຈຢູ່ ແຕ່ວ່າ ຂ້າພະເຈົ້າຮັບຜິດຊອບ ແຕ່ວ່າຄັນໃຫ້ຈ່າຍເບິດນີ້ ບໍ່ແມ່ນບໍ່ຈ່າຍ. ບໍ່ເອົາ ຂ້າພະເຈົ້າກໍຍັງບໍ່ເອົາ. ຄືມື້ນີ້ຍັງເຮັດຢູ່ບໍ່ນີ້? ເຮັດຫັ້ນແຫຼະມື້ນີ້ ພັກຜ່ອນກ່ອນ ມັນແດດ ແດດ ເນາະ ຊ່ວງທ່ຽງເນາະ. ຂໍຟັງເພງກ່ອນຈັກບາດ. ແມ່ນຕູ້ ໃຫ້ເພິ່ນເບີກຢູ່ແລ້ວວ່າ ອີງຕາມລູກ. ບໍ່ ຄັນວ່າໃຫ້ ຄັນວ່າລ້ານໜຶ່ງເຮົາໃຫ້ໄດ້ ແຕ່ວ່າຄັນວ່າເບີກເທື່ອ ຄັນວ່າສອງເທື່ອແລ້ວ ຄັນວ່າຍັງເຫຼືອເຄິ່ງໜຶ່ງນະ ວ່າຊັ້ນຈະງົບໄວ້ກ່ອນ ບໍ່ໃຫ້ເບີກບາດນີ້. ຊຸດນີ້ລະຍາວເລີຍນະ. ແຕ່ວ່າຖ້າແລ້ວເນາະ ຖ້າສຳເລັດພຸ້ນແຫຼະ ຈຶ່ງເອົາບາດດຽວ ບໍ່ເອົາອີກ. ໄປໃສ່ເຂົ້າຮົ່ມພຸ້ນແຫຼະຊັ້ນເນາະ ຄຸຍກັນລົງຕົວໄດ້ປະ. ຖ້າແລ້ວພຸ້ນແຫຼະຈັ່ງໃຫ້ບາດນີ້. ອັນນີ້ແລ້ວພຸ້ນໄດ້ຈັ່ງໄດ້ ຄັນບໍ່ແລ້ວບໍ່ໄດ້ໄດ້ລູກເອີຍ. ເນາະ ເນາະ. ເຈົ້າ. ເປີດຟັງຊື່ນີ້ບໍ່? ເຂົ້າຕູ້ກັບຂ້າພະເຈົ້ານີ້ແຫຼະ. ເຮືອນເພິ່ນແລ້ວ ເປີດຕູ້ນະ ບໍ່ໄດ້ງານແລ້ວ ເພິ່ນສະຫຼອງເຮືອນໃໝ່ນີ້ແລ້ວ. ສະຫຼອງເຮືອນໃໝ່ຕູ້ນີ້ບໍ່? ເງິນກໍເພິ່ນຢາກເບີກໄປກ່ອນນີ້ ແລ້ວເພິ່ນສະຫຼອງເຮືອນໃໝ່ນີ້ແຫຼະ. ເລີ່ມຕັ້ງແຕ່ໂມງ 8 ໂມງ 8 ໂມງເຊົ້າ. ເອີຍ ນີ້ພັກຕັ້ງແຕ່ 11 ໂມງເລີຍ. ເອົາ ພີ່ນ້ອງເອີຍ ໂອ້ ເນາະ ແຊກໍເຈັບຫົວນຳໄດ໋ ພີ່ນ້ອງເອີຍ. ມັນ ເຂົາວ່ານັ້ນ ໂອ້ຍ ໄປຕັດສິນໃຈຊື້ເອົາໄມ້ໂຮງເລື່ອຍແລ້ວກໍແລ້ວ. ບໍ່ ຄັນວ່າຂ້າພະເຈົ້າບໍ່ໄດ້ຢູ່ນຳນະ ຂ້າພະເຈົ້າ ບໍ່ ເຮົາກໍຄິດວ່າ ຄຳວ່າອາຈານ ເຮົາກໍຕ້ອງວ່າ ເພິ່ນກໍຄືຊິຮູ້ຈັກວ່າອັນໃດເປັນອັນໃດແມ່ນບໍ່ ແມ່ຕູ້? ແມ່ຕູ້ກໍຮູ້ແລ້ວວ່າ ຄຳວ່າ ລະອຽດໄປເບິດແລ້ວເນາະ. ອ້າວເນາະ ເພິ່ນເປັນຄົນລະດັບນັ້ນແຫຼະ ເຮົາກໍຕ້ອງຮູ້ວ່າ ເພິ່ນກໍຄືຊິຮູ້ຈັກວ່າ ອັນໃດທີ່ມັນບໍ່ຖືກບໍ່ຕ້ອງ ກໍເພິ່ນກໍຕ້ອງບອກລູກສິດເພິ່ນວ່າ ໃຫ້ເອົາແບບນີ້ແບບນີ້ມາ ບໍ່ແມ່ນຊິວ່າ ມັນຕ້ອງຄົບແມ່ນບໍ່ລະ? ອັນໃດທີ່ມັນບໍ່ຈົບບໍ່ງາມກໍບອກ ແມ່ນບໍ່? ເພິ່ນກໍວ່າ ຄັນໂຕໃດຂີ້ຮ້າຍບໍ່ເອົາກໍບອກ ຄັນມັນບໍ່ພໍກໍໃຫ້ບອກ ເພິ່ນກໍວ່າແນວນີ້. ອັນນີ້ຄືມັນຜິດພາດພີ່ນ້ອງເນາະ ແບບວ່າ ຖ້າວ່າ ເພາະວ່າເຮົາກໍເຄີຍ ເລື່ອງເຮັດເຮືອນນີ້ ເຮົາກໍເຄີຍຄືກັນ ເລື່ອງສ້າງໄມ້ແບບຊີ້ມາກໍສ້າງຄືກັນ ຄືເຮືອນອັນວ່າເອື້ອຍວຽງນີ້ກໍ ບ່າວແສນກໍສ້າງຄືກັນນີ້ ກໍສ້າງເພິ່ນເລື່ອຍມາໃຫ້ຊີ້ ແຕ່ວ່າມັນໄດ້ຕາມເປົ້າເຮົາເດ້ ເຮົາສັ່ງແບບຊີ້ ເພິ່ນກໍໄດ້ຕາມເປົ້າເຮົາເລີຍ. ມັນກໍພໍເນາະ. ມັນກໍພໍ ມັນຊິເປັນຫຍັງແມ່ນບໍ່ແຫຼະ? ແມ່ນໆ. ມັນເປັນນຳຜູ້ເຮັດມາແມ່ນບໍ່? ມັນເປັນນຳຜູ້ໄປຊອຍມານີ້ ໄມ້ຖ້າວ່າໄດ້ຕາມແບບ ມັນກໍມາຕາມແບບ. ມັນເປັນແນວນັ້ນໄດ໋ພີ່ນ້ອງເອີຍ. ແຕ່ວ່າ FC ກໍຕິບ່າວແສນນຳ ແຕ່ວ່າຕິກໍຕິ ແຕ່ວ່າບ້ານເຮົານີ້ບໍ່ເຊັກບໍ່ເບິ່ງກໍ ມັນກໍອີກຕົວໜຶ່ງ ຂັ້ນຕອນໜຶ່ງຕົວນີ້ນະ. ຄັນຄືວ່າເພິ່ນເອົາມາສົ່ງແລ້ວ ເຮົາບໍ່ເອົາ ເອົາມາເລີຍວ່າ ຄືນມາເລີຍກໍ ໂອ້ ມັນແຮ່ງຊິເປັນເລື່ອງໃຫຍ່ແລ້ວເນາະ ບໍ່ເອົາເລີຍກໍໄດ້. ແລ້ວເໝາະອັນຮັບເອົາກັບເພິ່ນແລ້ວເນາະ. ແຕ່ວ່າເຮົາມາເສຍຄວາມຮູ້ສຶກຕົງທີ່ວ່າເຮົາຈ່າຍເງິນໄປ 6-7 ລ້ານ ແຕ່ວ່າມັນ ໄມ້ນີ້ເພິ່ນເປັນຫຍັງຄືບໍ່ໃຫ້ເຮົາຈັບເຈືອແດ່ນະແມ່ຕູ້. ແມ່ນ. ບໍ່ແມ່ນວ່າເຮົາຊິນັ້ນໃດພີ່ນ້ອງເອີຍ. ໂອ້ຍເນາະ ເອົາອັນນີ້ຊື້ຊີ້ນໝູມາ ພີ່ນ້ອງເອີຍ ເອົາໃຫ້ຊ່າງຖົງໜຶ່ງເດີ. ນີ້ M100 ນີ້ເດີ ເອົາໄວ້ສອງຄົນບໍ່ເຮັດນະ? ເຈົ້າ. ເອົາແມ່ຕູ້ ນີ້ຂອງແມ່ຕູ້ເດີ ນີ້ເດີ. ໃຈລູກ. ໄດ້ຢູ່ໄດ້ກິນ ນີ້ຊື້ມາຕ້ອນ ໂດຍ ຊື້ມາຕ້ອນແມ່ຕູ້ເພິ່ນ ພີ່ນ້ອງເອີຍ. ເພິ່ນມາຝາກຊ່າງ. ໂດຍ ເອົາ ກະຖືວ່າ ຫຼັງຈາກທີ່ເຮົາໄດ້ຍົກໄດ້ຍໍຂຶ້ນແລ້ວກະງາມ ງາມພີ່ນ້ອງເອີຍເນາະ. ໂດຍ. ມີແຕ່ວ່າທາງຊ່າງນະ ຖ້າເຮັດແຕ່ໃຫ້ມັນແລ້ວ ແລ້ວແຫຼະ ເບິ່ງເດີ ຄືເລື່ອງໄມ້ເລື່ອງຕອກນີ້ກະ ບໍ່ແສນຈັ່ງ ມັນພໍຫຼືບໍ່ພໍແນວໃດກະ ດຽວບໍ່ແສນຊິຄຸຍກັນກັບທາງອາຈານຫັ້ນບັດນີ້ນະ. ຖ້າວ່າຊ່າງເຮັດໄປຮອດມັນຈົນເບິດແລ້ວ ບໍ່ແສນເອີຍ ໄມ້ນີ້ມັນບໍ່ພໍຈັກໂຕຈັກໂຕແຫຼະ ໃຫ້ບອກບໍ່ແສນເດີວ່າ ເທົ່ານັ້ນເທົ່ານີ້ແຫຼະ ບໍ່ແສນຈັ່ງຊິບອກໃຫ້ເພິ່ນນະ ຫາມາໃຫ້ ເທົ່ານັ້ນໄດ໋ພີ່ນ້ອງເອີຍ. ຄືຕອນນີ້ມັນຍັງມີຢູ່ເດ້ ມັນຍັງມີ ເຮົາກໍເຮັດ ເຮັດໃນຈຳນວນທີ່ມີໄປກ່ອນ. ເພາະວ່າໂຕນີ້ນະ ມັນເປັນໄມ້ຂອງແມ່ຕູ້ ແລະເຮົາບໍ່ຢາກຕ້ອງຫັ້ນນະ ແລະແມ່ ສົມມຸດວ່າຕໍ່ໄປເຮົາເຮັດເຮືອນ ໃນສ່ວນທີ່ເຮົາຊື້ ຫາມານີ້ແລ້ວແຫຼະ ຄັນຄືວ່າແມ່ຕູ້ລາວຢາກເຮັດຢາກກໍ່ອອກ ກະເລື່ອງຂອງແມ່ຕູ້ໂຕນີ້ນະ ບໍ່ ໃຫ້ມັນເປັນສ່ວນຂອງລາວຊະໂຕນີ້ນະ. ເພາະວ່າເລື່ອງເອົາໄມ້ມັນກໍເອົາໂຕນີ້ໃສ່ ມັນກໍໃຊ້ໄດ້ຢູ່ນະ ແຕ່ວ່າສ່ວນທີ່ເຮົາຊື້ໄປນີ້ຊະ ເນາະ ມັນຄົນລະສ່ວນກັນຫັ້ນນະ ເຮົາບໍ່ຢາກເອົາມາ. ສົມມຸດວ່າແມ່ຕູ້ລາວຢາກເຮັດຕໍ່ໄປກໍຊິເປັນຫຍັງແມ່ນບໍ່ລະ? ຂ້າມບໍ່ແມ່ຕູ້? ຂ້າມ. ເອົ້າ ເໝາະບໍ່? ແບບ ບໍ່ເຂົ້າອັນນັ້ນແລ້ວວ່າເນາະ. ໄດ້ຢູ່ ໄດ້ຢູ່. ເອົາ ບາດນີ້ຄັນວ່າເຮົາໃຫ້ອັນວ່າລ້ານໜຶ່ງເນາະ ໃຫ້ລ້ານໜຶ່ງຍັງອັນ ນັ້ນ ເຫຼືອສາມເນາະ ເຫຼືອສາມ 3 ລ້ານປາຍ ຍັງ 3 ລ້ານ 3,250,000 ເດ້. ຮະ? ໂອ້ ໂຕໄມ້ ໂຕນັ້ນເດ້ ອັນນັ້ນໄປຈ່າຍເບິດເລີຍກໍໄດ້ ໂຕເສົາມັນແລ້ວແຫຼະ ໂຕເສົານະເນາະ ໂຕນີ້ເນາະ ເອົາມາແລ້ວແຫຼະເນາະ. ມັນແລ້ວຄົບຖ້ວນເລີຍ. ໃຫ້ຍັງເຫຼືອແຕ່ສາມ ໃຫ້ມັນເຫຼືອແຕ່ສາມຖ້ວນເນາະ. ຄືກັນ ກ່ອນເດີ 250,000 ເນາະ. ເຈົ້າ ເຈົ້າ. ຍັງເຫຼືອແຕ່ 3 ລ້ານບາດນີ້ເດີ. ເຈົ້າ ເຈົ້າ. ວ່າຊ່າງເຮັດເລັ່ງມືເຮັດແລ້ວໄວກໍແຮ່ງໄດ້ເງິນຮັບເງິນໄວເດ້. ໄວໄດ໋ ບໍ່ໄດ້ຢາກຢູ່. ບໍ່ ເຮົາ ບໍ່ໄດ້ຢູ່ໄວ. ອັນນີ້ຄືບໍ່ແສນຈະຈ່າຍແຕ່ສະເພາະເພິ່ນມື້ນີ້ພີ່ນ້ອງເນາະ ຕໍ່ໄປກໍຖືວ່າໃຫ້ມັນ ອັນນັ້ນກ່ອນ ແລ້ວບັດນີ້ເນາະ. ສຳເລັດງານພຸ້ນແຫຼະ. ເພາະວ່າກໍທີ່ຜ່ານມາເຮົາກໍນັ້ນຢູ່ ເພາະວ່າມັນກໍຕ້ອງ ເພິ່ນກໍເບີກຢູ່ພີ່ນ້ອງເນາະ ຄັນວ່າບໍ່ໃຫ້ເລີຍກໍຄືວ່າຫັ້ນແຫຼະ ແຕ່ວ່າເຮົາຈະບໍ່ຈ່າຍເບິດ. ເຈົ້າ ເຈົ້າ. ເບິ່ງກ່ອນເດີ ນັບເບິ່ງກ່ອນ ຄືຫຼາຍແທ້ເນາະ. 50 ບໍ່ 10 ຢູ່ເດ້ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ. 10 ຕົວນີ້ 250,000 ເນາະ. ເຈົ້າ. ຖ້າເສົາຕົວນີ້ພີ່ນ້ອງ ເສົາເນາະ. ໄມ້ຄັກອີ່ຫຼີຕົວນີ້ ຕົວຕໍ່ນີ້ກະ ແມ່ນເລີຍ. ເອົາ ຂ້າພະເຈົ້າອັນ ເອົາໄປຕູ້ໝໍ້ໃຫ້ຊ່າງ ຍ້ອງຂ້າພະເຈົ້າເອງເນາະ ສິ່ງທີ່ ເດີລູກເອີຍ ເງິນ ບໍ່ໄດ້ມອບ ບໍ່ໄດ້ມັກ ແລ້ວຂ້າພະເຈົ້າບໍ່ຕ້ອງເອົາມາໃຊ້. ລ້ານ ລ້ານໜຶ່ງ ລ້ານໜຶ່ງ. ໂຕຄ່າສ້າງອີ່ຫຼີນະຄື ກັບ 4 ລ້ານ ລ້ານໜຶ່ງ 4 ລ້ານ. ບາດນີ້ໂຕ 250,000 250,000 ຕີນເສົາ ຕີນເສົາ ຕີນເສົານີ້. ຕີນເສົາ ໄດ້ມອບໃຫ້ແລ້ວເດີບາດນີ້ ທາງສາກກໍດີ ນັບເອົາ. ເບິ່ງເນາະ ຍັງແຕ່ 3 ລ້ານບາດນີ້ 3 ລ້ານ ແລ້ວມື້ໃດໄດ້ໂຕນັ້ນ. ເທົ່າແລ້ວເທົ່າທົ່ວຄັກແນ່ບາດນີ້ ເຮົາຈັ່ງຈ່າຍບາດນີ້ນະ. ພໍໄດ້ໃຫ້ເພິ່ນໃຊ້ຈ່າຍໃນຄອບຄົວໄປກ່ອນເນາະ. ໂອ້ ໃກ້ວ່າ ບໍ່ໄດ້ໄປທາງໃດ. ຕັດບໍ່? ມັນຮ້ອນບໍ່ເນາະ? ແດດໂພດ. ເອົາ ກໍປະມານນັ້ນແຫຼະເນາະ ມີແຕ່ວ່າໃຫ້ຊ່າງນະເຮັດໄປກ່ອນ. ມີຫຍັງກໍເອົາຂຶ້ນໄປກ່ອນແຫຼະ ມັນບໍ່ພໍແລ້ວໂທບອກວ່າແຊງກໍໄດ້ ເພາະວ່າມີເບີກັນແລ້ວ. ສະບາຍດອກ. ແຕ່ເຂົາບໍ່ມີເບີມີຫຍັງກໍຍັງຍາກ. ກໍຊິໄດ້ຖ້ານີ້ແຫຼະຊ່າງເອີຍ ສົມມຸດວ່າ ໂອ້ ມັນບໍ່ພໍເດ້ນີ້ ໂທບອກປຸບກໍ ເພື່ອເຮົາຖາມທາງນັ້ນເດ້ ເພື່ອເຮົາໂທທາງນັ້ນອີກເດ້. ຊິວ່າໂທປຸບຊິໄດ້ປັບເລີຍ. ເພາະວ່າທາງນີ້ນະ ມັນຕ້ອງໄດ້ອອກມາອີກແມ່ນບໍ່? ອັນນີ້ກໍເສົາ ຕັ້ງເສົາພີ້ແມ່ນບໍ່? ເດ້ ເສົາຍັງຢູ່ ເສົາເຊຍມັນເດ້ ບໍ່ແຊນ ສາມເສົາບໍ່? ຍັງເຫຼືອສາມເສົາ. ມັນພຽງກັນເລີຍແຫຼະວ່າ. ພຽງກັນເລີຍ. ບໍ່ ມັນກໍລົງ ຫົວຢ່ອນລົງໄປຫັ້ນ. ທົດລົງຢູ່ແລ້ວວ່າ. ບໍ່ ໂຕພື້ນມັນນະໄດ້ຊະ. ພື້ນມັນກໍພຽງກັນເລີຍກັບໂຕນີ້. ໃຫ້ມັນພຽງກັນໂລດ ມັນຈະງາມ. ເຈົ້າ ເຈົ້າ. ພຽງກັນ. ກໍຄືອາຈານເວົ້ານະ ມັນທົດລົງມາອີກໄດ້ແມ່ນບໍ່ນະ? ບໍ່ ທົດລົງມາອີກນະ. ນີ້ເດ້ ນີ້ ຕົວຢ່າງວ່າ ເສົາຊົນເສົາກະຈັບຊົນໄມ້ເສັ້ນຫັ້ນໂລດແຫຼະ. ຈັກຊິພຽງຫຼືບໍ່ພຽງ ຂ້າພະເຈົ້າຄິດວ່າມັນຊິຢູ່ສ່ຳກັນຫັ້ນນະ. ໃຫ້ມັນສ່ຳກັນໄດ້ເນາະ. ເດ້ນີ້ ເສົານີ້ມັນຊິຕົກນີ້ເນາະ ແຕ່ຫຼັງຄາມັນຕ້ອງຕ່ຳລົງໄດ໋. ຫຼັງຄາມັນຕ້ອງຕ່ຳລົງຢູ່ແລ້ວ. ເອົານີ້ເນາະ ແຕ່ຫຼັງຄາມັນຕ້ອງຕ່ຳລົງ. ມັນຕ້ອງລອຍທີ່ແລ້ວ. ມັນຕ້ອງລອຍລົງ. ແມ່ນໆໆໆ. ເຮືອນໃນພາບຂອງເບົາແສນເຮັດໃຫ້ເບິ່ງ. ເພາະວ່າມັນເປັນສັງກະສີຊົ່ວດຽວເລີຍເດ້. ເປັນຊົ່ວດຽວເລີຍ. ໂດຍ ເພາະວ່າໄດ້ຂຶ້ນນັ້ນ ຊິງົວຫຍັງຕ່າງໆ ນີ້ຊິແລ່ນເບິ່ງເລີຍ ມັນຊິຖືກ ຫຼັງກະສີຈະພຸດຈະພຸດ ແລ້ວກໍຊິໂທບອກ. ໂດຍ ໂດຍ. ແລ້ວຊື້ຕາມນັ້ນເລີຍ. ຖ້າມັນຖືກ ທາງອັນເຊຍນີ້ມັນຖືກ 10 ຟຸດ ກໍຊິສັ່ງຕາມ 10 ຟຸດເລີຍ. ທາງນີ້ມັນຊິຖືກ 8 ຟຸດ ຫຼື 7 ຟຸດ ກໍຊິສັ່ງຕາມຫັ້ນເລີຍ. ໂດຍ ໂດຍ. ສັງກະສີເຮົາຊື້ຢູ່ແຖວບ້ານນີ້ກໍໄດ້ເດ້ເນາະ. ໄດ້ ມີເຂດມີຢູ່. ມີ ມີ ຢູ່ນີ້ກໍໄດ້. ໂດຍ ບັນຫາວ່າລາຄາເດ້ ບໍ່ແສນເລີຍ. ລາຄາບໍ່? ລາຄາແຫຼະ ລາຄາຈະແພງບໍ່? ມັນກໍຊິຫຼຸດລື່ນກັນແລ້ວ ຈັກພັນ ສອງພັນເນາະ. ເບິ່ງກ່ອນ ກໍມີແຕ່ເຮັດໃຫ້ຮອດຂັ້ນຕອນນັ້ນກ່ອນເນາະ. ແຕ່ເຮົາກໍຍັງ ຈະວ່າບໍ່ທັນມີງົບຊື້ຊ້ຳບໍ່ຈັກ ຍັງບໍ່ທັນມີງົບຊື້ໃດເນາະ. ກໍເບິ່ງກ່ອນວ່າ ຜູ້ວ່າທາງບໍ່ຈິດເພິ່ນຊິມີເທົ່າໃດແມ່ນບໍ່ລະ ເຮົາກໍຍັງບໍ່ຈັກເນາະ. ບໍ່ຈິດເພິ່ນມີງົບຊື້ເທົ່າໃດ ເພາະວ່າບໍ່ແສນນະມີ ຄືບໍ່ແສນເວົ້າຫັ້ນແຫຼະ ຄ່າຊ່າງນະ ຄືບໍ່ແສນນະມີຄ່າຊ່າງນະ 4 ລ້ານເນາະ. ບາດນີ້ມັນມີອີກລ້ານໜຶ່ງນະ ບໍ່ແສນພໍໄດ້ຊື້ນີ້ເນຍ ຊື້ນັ້ນຊື້ນີ້ມາໃຫ້ທີແລກນີ້ ໂຕທີ່ວ່າອີກລ້ານໜຶ່ງຫັ້ນນະ ຕະປູເນາະ ຕະປູ ຕະປູຫັ້ນນະ. ແຕ່ວ່າດີໆນະມີ 5 ລ້ານເນາະ ມີ 5 ລ້ານ. ເຈົ້າ ແລ້ວບາດນີ້ຄ່າຊ່າງນະ 4 ລ້ານ ແລ້ວບາດນີ້ອີກລ້ານໜຶ່ງນະ ບໍ່ແສນກໍເອົາຊື້ເຫຼັກຕະປູແດ່ ຊື້ນັ້ນຊື້ນີ້ມາຊີ້ໄດ້ນີ້ ຢູ່ໃນກິນ ຕີນສົກຕີນເສົານີ້ນະ. ປະມານນັ້ນພີ່ນ້ອງເອີຍ. ບາດນີ້ໂຕເລື່ອງສັງກະສີນີ້ອາດຈະ ໂຕນີ້ນະ ບໍ່ແສນບໍ່ມີ ໂຕເງິນຊື້ສັງກະສີນີ້. ບໍ່ເຫິງດອກວ່າ. ແຕ່ວ່າຫາກກໍອາດຈະ ດຽວຊິຖາມງົບຈິດກ່ອນວ່າເພິ່ນມີງົບເທົ່າໃດຫັ້ນນະ. ໂດຍ. ວ່າເພິ່ນຊິຊື້ໄດ້ຊ່ຳໃດ. ເປັນເດືອນກໍເຕັມທີ່ເລີຍ. ເອີຍ ກໍຢາກແລ້ວບໍ່? ເອີຍ ກໍຢາກແລ້ວບໍ່? ແລ້ວໄວໆຢູ່ເດ້ນີ້ນະ ບາງເທື່ອຢ້ານວ່າມີງານຕໍ່ ໄປຕໍ່ ເວົ້າແນວນັ້ນ. ແມ່ນໆໆ ກໍບໍ່ຕິທາງຊ່າງເພິ່ນແລ້ວເນາະ. ກະຍັງຊິອາດຈະໄດ້ຢູ່ດອກເນາະ ແຕ່ວ່າຜ້າກະຕ່ານີ້ກໍຍັງອີກເວົ້າກັນອີກເທື່ອໜຶ່ງໂຕນັ້ນນະ. ບໍ່ ຍັງທີ່ລາຍກໍມັນໄດ້ໂຕນັ້ນກ່ອນ ແລ້ວ ສະມຸງບໍ່? ສະມຸງ ແຕ່ດຽວນີ້ເຮົາຈັ່ງເຮັດນຳດັງເນາະ. ມັນໄຄແດ່ເດ້ ມັນບໍ່ໄດ້ແດດ ບໍ່ໄດ້ຫຍັງຫັ້ນນະ ບໍ່ໄດ້ ມີແຕ່ຢູ່ໃນຮົ່ມຕະຫຼອດ ມັນໄຄ ແກ້ໄຂໂຕນັ້ນຊະກ່ອນ ໂອເຄແຫຼະ. ໂດຍ. ເອົາ ໂອເຄແຫຼະ ປະມານນັ້ນແຫຼະຊ່າງເດີ. ເຈົ້າ ຂອບມຸກຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ກັບກ່ອນເດີ. ໂດຍ ໂດຍ. ຂອບໃຈ ຂອບໃຈຫຼາຍໆເນາະ. ເປັນຈັ່ງໃດແມ່ຕູ້ ຍໍຂຶ້ນແຫຼະ ງາມຢູ່ບໍ່? ງາມຢູ່. ໄດ້ກໍດີໃຈ. ອັນນີ້ໄດ້ເຫັນແບບເຫັນໂຄງໝົດແຫຼະເນາະແມ່ຕູ້. ເຫັນກໍ ສາວນ້ອງ ໄງ ມີແຕ່ຈ່າຍເງິນໄປຈັກ ບໍ່ເຫັນ ຍັງບໍ່ເຫັນຮູບເຫັນແບບເນາະ. ຍັງບໍ່ເຫັນຮູບເຫັນແບບຢູ່ ຕົວນີ້ນະນີ້. ບໍ່ ແຕ່ວ່າບຸນແຕ່ວ່າລູກບໍ່ມານຳຫຼັງ ຄັນລູກມານຳຫຼັງແຮງກະຕິ ເຂົາຊິກົງເອົາພວກລູກນະ. ຄັນນີ້ກໍຢາກໄດ້. ເບິ່ງໄປຫາໄທບ້ານເຂົາມາຍໍ ເຂົາຈົນບໍ່ມາຍໍ ບໍ່ ເງິນເຈົ້າໄດ້ເຂົາວ່າ. ທຸກຄົນກໍເມດຕາຢູ່ແມ່ເຖົ້ານີ້ ຄັນເຈົ້າບໍ່ເອົາເງິນລາວຈະໃຜ ເຂົາເວົ້ານັ້ນນະ. ວ່າແລ້ວກໍຄືເພິ່ນເວົ້າງ່າຍກໍ ອັນນີ້ຄືເຮົາຈ້າງເພິ່ນແລ້ວເນາະ ເພິ່ນກໍຕ້ອງຈັດແຈງເອົາເອງເລື່ອງຊ່າງໝົດແຫຼະ. ອັນນີ້ ຄືໃນກໍລະນີເຮົາບໍ່ໄດ້ຈ້າງນະ ເຮົາຫາກັນນະ ຢູ່ໃສກໍເພິ່ນກໍມາ ເພິ່ນກໍມາຊ່ອຍເນາະ. ເພິ່ນກໍມາຊ່ອຍ. ກໍເຈົ້າກໍມາຊ່ອຍ. ຖ້າເຮົາຈ້າງແລ້ວເພິ່ນ ເຂົາຈະບອກ ແມ່ວ່າ ຢ່າສູ່ເສຍໃຈເດີ ບໍ່ເຫັນຖ້າຂ້ອຍໄປ ບໍ່ໃຫ້ເສຍໃຈ. ຂ້ອຍກໍບໍ່ເສຍໃຈດອກ. ມື້ນີ້ເພິ່ນມາຈັກຄົນ ຈັກຄົນຍໍຊ່ອຍ? ສອງສາມ. ເພິ່ນກໍຫາຄົນຂອງເພິ່ນແຫຼະເນາະ. ເພິ່ນໄປຫາ ເພິ່ນໃຫ້ແມ່ໄປຫາ ເຂົາບໍ່ມາ ແມ່ກໍໄປ ກໍບອກ ສູໄປຊ່ອຍແດ່ສູ ບໍ່ໄດ້ ຊ່າງກິນເງິນແຫຼະ ບໍ່ແມ່ນນ້ອຍ ເຂົາວ່າ 4 ລ້ານ. ໃຫ້ຄືໃນກໍລະນີວ່າ 4 ລ້ານ ເຂົາລະວ່າ ຊ່າງ ແບບວ່າເພິ່ນ ເຮົາຫາກັນນະ ເພິ່ນອີກແບບໜຶ່ງຫັ້ນນະເນາະ ມາຊ່ອຍ. ຄັນຫານີ້ຕູ້ໄປ ເຂົາວ່າ ໃຜກໍບໍ່ໄດ້ເອົາໄປສັ່ງເດ້. ໂດຍ ມີແຕ່ແຮງຊື່ໆ ຍໍຂຶ້ນ. ເຂົາລະເວົ້າແນວນັ້ນເສີຍ ເຂົາກໍແຕກໄປ ໃຜໄປມັນ. ໂດຍ ໂດຍ. ເບິ່ງກໍບຸກສອງຄົນ. ເນາະ ກໍປະມານນັ້ນແຫຼະພີ່ນ້ອງເອີຍເນາະ ດຽວ ໄດ້ເງິນ. ອັນນີ້ມັນຍັງບ່ອນຢາກໄດ້ຢູ່ອີກນີ້. ເອົາມາແຕ່ໃສ ຄື ບໍ່ໄດ້ ບໍ່ໄດ້ ເພາະວ່າເຮົາຕ້ອງລັກໄວ້ກັບເພິ່ນ ເພາະວ່າເຮົາກະ ໂອ້ ຊິເວົ້າຈັ່ງໃດເນາະພີ່ນ້ອງເອີຍ ໃຫ້ມັນແລ້ວກ່ອນຊີ້ນະ ບໍ່ແມ່ນວ່າເຮົາຊິມາຈ່າຍ ກະຈ່າຍຢູ່ຊ່ຳໜຶ່ງຫັ້ນນະ ກະເຮົາເຂົ້າໃຈຢູ່ວ່າເພິ່ນ ໃຊ້ໄດ້ເນາະ. ເຮົາກໍເຂົ້າໃຈຢູ່ວ່າເພິ່ນຕ້ອງການເງິນ ເວລາກະຢູ່ໃສຄືກັນ ບໍ່ໃສກະສ່ວນຫຼາຍເຮົາກະຈ່າຍຢູ່ ແບບຊີ້ນະ ຈ່າຍ ເຄີຍຈ່າຍຢູ່ແບບຊີ້ນະ ລ້ານໜຶ່ງ 2 ລ້ານຊີ້ນະ ແຕ່ວ່າໃຫ້ຈ່າຍເບິດນະ ບໍ່ໃສບໍ່ເຄີຍຈ່າຍກ່ອນຢູ່ແລ້ວຫັ້ນນະ ໃຫ້ທັນແລ້ວກ່ອນ. ແຕ່ວ່າເລື່ອງໄມ້ເລື່ອງຕອກນະ ຄືເລື່ອງໄມ້ເລື່ອງຕອກນະ ຄືວ່າແຫຼະ ຄັນວ່າເຮົາໃຫ້ເພິ່ນໄປຫາມາໃຫ້ໃຊ້ນະ ເຮົາຕ້ອງໄດ້ຈ້າງເພິ່ນອີກຕ່າງຫາກເດ້ນັ້ນນະ. ຈ້າງແລ້ວ ຄັນໄມ້ເຂົາ ຄັນໄມ້ເພິ່ນ ຄັນເຮົາຫາຜູ້ເກົ່າຫາມາໃຫ້ນະ ບໍ່ໄດ້ຈ້າງ. ຕີນເສົານີ້ຖືກ ອັນນີ້ ຄືເຮົາໃຫ້ເພິ່ນຫາເດ້ ເຂົາຫາ ອັນນີ້ເຮັດບໍ່ແລ້ວ ມາ ບໍ່ ອັນນີ້ເຂົາເອົາໄມ້ໃໝ່ມາ ເຂົາວ່າຢາກໄດ້ເງິນຄ່າຈ້າງໃໝ່ອີກ ບໍ່ຖືກ ໂຕນີ້ແມ່ບໍ່ໃຫ້ຮັບ. ໂດຍ ໂດຍ ມັນກະບໍ່ໄດ້ເນາະ ເພາະວ່າເຮົາຄຸຍກັນກັບເພິ່ນແລ້ວເດ້ ມີຄລິບພີ່ນ້ອງເອີຍເນາະ ມີຄລິບທຸກຢ່າງທີ່ເຮົາຄຸຍກັນ ເພາະວ່າບໍ່ແຊນບໍ່ໄດ້ຄຸຍກັນຫຼັງໄມເດ້ ຄຸຍໃນກ້ອງຢູ່ແລ້ວ ຕອນທີ່ວ່າເຮົາຄຸຍຕົກລົງກັນນະ FC ທີ່ເພິ່ນເບິ່ງນະ ເພິ່ນຊິເຂົ້າໃຈວ່າເຮົາກໍຄຸຍກັນກັບເພິ່ນຄັກແນ່ຢູ່ແລ້ວຫັ້ນນະ ກ່ອນຊິຕົກລົງກັນເນາະແມ່ຕູ້. ແມ່ນ. ບໍ່ແມ່ນຊິວ່າຕົກລົງກັນ ແບບວ່າ ຄືເຫັນນັ້ນແຫຼະພີ່ນ້ອງເອີຍເນາະ ແລ້ວມາປ່ຽນແບບນັ້ນແນວນີ້ ໂອ້ຍ ຕັ້ງແຕ່ເຮັດມາກໍເນາະ ກໍຮ້ອນແລ້ວບໍ່ເພິ່ນເຈົ້າເນາະ ເບິ່ງມາ ມາພີ້ ເອົາມາຢູ່ຮົ່ມພີ້ກວ່າ ຮ້ອນເດ້. ມັນຕັດເດ້ ຮ້ອນເດ້ ລ້ຽງເອົາເດີ. ເອົາ ເອົາ ພີ່ນ້ອງ ກໍມີແຕ່ສ່ຳນັ້ນແຫຼະ ມື້ນີ້ລູກຂຶ້ນມາກໍຂຶ້ນມາເບິ່ງນຳຊ່າງເພິ່ນນັ້ນແຫຼະ ແມ່ຕູ້ເອີຍເດີ. ກະຊ້າແດ່ແຫຼະພີ່ນ້ອງເອີຍ ຄືເວົ້າຫັ້ນແຫຼະ ເພິ່ນ ຖ້າເຮົາຊິມາທັນຕອນເຊົ້າ ຕອນເພິ່ນຍຸກເພິ່ນຍໍ ກະຍໍຊ່ອຍເພິ່ນກະ ໂອ້ ໄກເນາະ ຈັກ 100 ກິໂລເນາະ. ໂອ້ຍ ຄັນໜ້າມາກໍແມ່ຍັງບໍ່ຢາກໃຫ້ຍໍ ເງິນກໍເສຍແລ້ວ ແມ່ເວົ້າຊື່ຊີ້ແຫຼະ ຈະຜິດຫູເຂົາກໍຜິດເສຍ. ເຮົາກໍຈ້າງເພິ່ນເດ້ເນາະ ຈ້າງເຂົາຈ້າງໜັກພໍແຮງແລ້ວ. ຖ້າເຮົາມາທັນນະ ເຮົາຊ່ອຍແນ່ນອນ ລູກຊ່ອຍແນ່ນອນ ແຕ່ວ່າເຮົາມາບໍ່ທັນເດ້ຊະເນາະ ເຮັດຈັ່ງໃດຊະພີ່ນ້ອງເອີຍ ມັນມາບໍ່ທັນ. ອັນນີ້ດີ ມາກໍບໍ່ທັນ ຄັນມາທັນກໍແມ່ກໍບໍ່ຢາກໃຫ້ຊ່ອຍອີກ ແຕ່ໄທບ້ານ ແຕ່ໄທບ້ານກໍຍັງບໍ່ ເທົ່າແມ່ຕູ້ຫານະ ພວກເຮົາໄປ ເຂົາວ່າ ອັນນີ້ເງິນເຂົາເອົາເວີຍ ແພ້ປຽບເຮົາ ເຂົາວ່າ. ບຶນໆ ຊ່ອຍຢູ່ພີ່ນ້ອງ ແຕ່ວ່າມັນ ອັນນີ້ກະນັ້ນຢູ່ແລ້ວເນາະ. ມັນໄດ້ສອງຫ້ອງເນາະແມ່ຕູ້ເນາະ. ແມ່ນ. ໄດ້ສອງຫ້ອງ ຜູ້ໃດຮອດພຸ້ນແລ້ວພີ່ນ້ອງ ເສຍມັນຍັງຊິເກາະອີກສອງ ເຈັດສາມເສົານະ ໃຫ້ເພິ່ນຍໍເປັນແບບໄວ້ກ່ອນນີ້ເດ້. ເອົາ ກໍຕິດຕາມເບິ່ງກັນໄປເບິ່ງພີ່ນ້ອງເອີຍເນາະ ຊິຍົກຊິແລ້ວມື້ໃດກໍຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ແຕ່ວ່າເລື່ອງສັງກະສີ ງົບສັງກະສີກະໜ້າຈະມີຢູ່ດອກ ເພາະວ່າທາງບໍ່ຈິດເພິ່ນກໍໄດ້ຍິນວ່າມີເງິນຢູ່ 3 ລ້ານຊີ້ນະ ງົບນຳເພິ່ນນະ. ແຕ່ວ່າຊື້ສັງກະສີກໍໜ້າຈະພໍຢູ່ ແຕ່ວ່າເຮົາກໍຈັ່ງເບິ່ງນຳກັນກ່ອນ ໃຫ້ເພິ່ນເຮັດໂຕນີ້ຈັດແຈງໂຕນີ້ແລ້ວກ່ອນຊີ້ນະ ເຮົາຈັ່ງ ມັນພໍຫຼືບໍ່ພໍ ຕອນນີ້ເຮົາກໍຍັງບອກບໍ່ໄດ້ວ່າມັນຂາດຫຍັງ ມັນບໍ່ພໍຫຍັງຊີ້ນະ ໃຫ້ເພິ່ນເຮັດເບິ່ງກ່ອນເນາະແມ່ຕູ້. ຍັງບໍ່ທັນເຫັນບໍ່. ໃຫ້ເພິ່ນເຮັດໄປກ່ອນ ແລ້ວກໍໄດ້. ເອົາ ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ເບິດທຸກທ່ານທຸກຄົນນັ້ນແຫຼະພີ່ນ້ອງເອີຍເນາະ ທາງແມ່ຍາຍຕາ ຂອບໃຈນຳ ຫຼາຍໆເດີເນາະ ຫຼັກໆກໍຄືທາງແມ່ຍາຍຕາ ຂອບໃຈນຳຫຼາຍໆເດີລູກເອີຍ. ໂດຍ. ທີ່ໄດ້ມາອຸປະຖຳຄ້ຳຊູແມ່ນີ້ແລ້ວ ໂດຍ ຄືເຮືອນນີ້ ກະເພິ່ນໄດ້ຍຸກໄດ້ຍໍແລ້ວເນາະແມ່ຕູ້ເນາະ ໄດ້ຍໍຂຶ້ນແລ້ວ ຍັງບໍ່ແລ້ວ. ຕິດຕາມເບິ່ງໄປເລື້ອຍໆເນາະແມ່ຕູ້ເນາະ. ຄ່ອຍໄປນີ້ແລ້ວ ແຕ່ປວກກໍໂພນຍັງໃຫຍ່ ຄ່ອຍເຮັດໄປເລື້ອຍໆເນາະ ເຮັດໄປເລື້ອຍໆ. ໂດຍ ໂດຍ ເອົາ ສາ ສ່ຳນັ້ນແຫຼະພີ່ນ້ອງເອີຍ ທາງເຮົາກໍຈະຈົບຄລິບກ່ອນ. ເອົາ ຢູ່ດີມີແຮງເດີ ພີ່ຕູ້ເດີ ຢູ່ດີມີແຮງ ມື້ຍຸກມື້ຍໍເສົາເດີ ຢູ່ດີມີແຮງ. ໂດຍ ຄ້ຳຄູນ ຢູ່ດີມີແຮງພີ່ນ້ອງເອີຍ. ກະຕິດຕາມເບິ່ງເລື້ອຍໆ ພີ່ນ້ອງເອີຍ. ໂດຍ ມີຫຍັງລະກິນເຂົ້າມື້ນີ້ ກິນແລ້ວບໍ່ເຂົ້າ? ກິນແລ້ວ ກິນໝົກຂຽດ. ເອົາ ໝົກຂຽດ ໂອ້ ຄັກແລ້ວຊັ້ນເນາະ. ພວກຊ່າງນັ້ນກໍປ້າ ພວກລູກເອົາມາຫັ້ນ. ໂອ້ ກັບໄຂ່. ໂດຍ ເຮັດໃຫ້ເພິ່ນກິນ. ໂດຍ ກິນແລ້ວກໍເມືອເປີດຕູ້ແຫຼະ. ເພິ່ນເປີດເຮືອນຊ່າງບໍ່ນັ້ນນະ? ໂດຍ ໂດຍ. ບັດເມືອອີກຕອນແລງນີ້ກໍມີອີກແລ້ວນີ້ ມີຫຍັງກິນອີກ? ບໍ່ມີຫຍັງແລ້ວ ມີແຕ່ໄຂ່ໄກ່ຫັ້ນແຫຼະ. ເພິ່ນຫາກິນເອງເພິ່ນນັ້ນແຫຼະ ເຮົາກໍບໍ່ໄດ້ວ່າຊິລ້ຽງເຂົ້າລ້ຽງນ້ຳເດ້. ບໍ່ໄດ້ລ້ຽງ. ແມ່ຕູ້ ຍັງແກ່ນີ້ແຫຼະ. ບໍ່ໄດ້ກໍແມ່ຕູ້ຄິດເຫັນນະເນາະ. ຢ່າມັນ ຢ່າມັນ. ເພິ່ນມາເຮັດໃຫ້ເຮົາເນາະ. ເພິ່ນມາເຮັດໃຫ້ເຮົາ. ມີຫຍັງກໍກິນນຳກັນ. ໂດຍ ໂດຍ ເອົາ ມີຫຍັງກໍຄ່ອຍຫາຊວນກິນນັ້ນແຫຼະເນາະ ແມ່ຕູ້ເນາະ. ແມ່ນ ມື້ມີກໍໃຫ້ກິນ ມື້ບໍ່ມີກໍຢ່າໄດ້ເນາະ. ແມ່ນເວົ້າ. ໂດຍ ໂດຍ. ກິນຫຍັງກິນນຳກັນ. ແມ່ນ ແມ່ນ. ຄັນເວົ້າແລ້ວແມ່ນີ້ຕັ້ງແຕ່ກິນອາຫານ ຜູ້ນັ້ນມາແດ່ ຜູ້ນີ້ມາແດ່. ຜູ້ນັ້ນມາກໍໃຫ້ ຜູ້ນີ້ກໍໃຫ້ເນາະ. ຜູ້ນັ້ນກໍພາໃຫ້ ຜູ້ນີ້ກໍພາໃຫ້ ກໍບໍ່ທັນເບິດບ້ານນຳມາໃຫ້. ແມ່ຫຼາຍຜູ້ດຽວເດ້ ກິນນີ້ເບິດ. ຜູ້ໃດກໍຢາກໃຫ້ເນາະ. ກໍຢາກໃຫ້. ເອົາ ສາທຸເດີ ແມ່ຕູ້ເດີ ຢູ່ດີມີແຮງ ແລ້ວ ຄ້ຳຄູນເຮືອນໃໝ່ ຢູ່ຍໍເສົາເຮືອນໃໝ່ ພີ່ນ້ອງເອີຍ. ຢູ່ດີມີແຮງແລ້ວບາດນີ້. ມີແຮງແລ້ວ ຊິໄດ້ ຂຶ້ນຢູ່ຂຶ້ນເຊົາແລ້ວເນາະ. ຊິໄດ້ພົ້ນທຸກຍ້ອນລູກ. ເອົາ ຕິດຕາມເບິ່ງເດີພີ່ນ້ອງເດີເນາະ. ເອົາ ພີ່ນ້ອງເອີຍ ກະປະມານນີ້ເດີພີ່ນ້ອງເດີເນາະ. ເຮົາກະໄດ້ໂອ້ໄດ້ລົມໄດ້ຄຸຍກັບທາງອັນເພິ່ນເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເອີຍ. ກະປະມານນີ້ ເຮືອນແມ່ຕູ້ກະສອງຫ້ອງເນາະ. ເຮົາຍັງຊິໄດ້ກໍ່ອອກມາອີກຢູ່ ສາມເສົາ ຍັງຊິເອົາອອກມາອີກຢູ່ເດີພີ່ນ້ອງເດີ. ໂຕນັ້ນເປັນເຊຍມັນ ກະພໍດີເປັນເກົ້າຄືເກົ່າເນາະ. ກະສອງຫ້ອງງາມພີ່ນ້ອງເອີຍ ພໍດີ ພໍໄດ້ໃຫ້ແມ່ຕູ້ລາວຊົນໄດ້ເຊົາເນາະ. ຕິດຕາມເບິ່ງເລື້ອຍໆ ພີ່ນ້ອງເອີຍ. ໂທ້ ກະປະມານນີ້ເດີພີ່ນ້ອງເດີ. ກະຊິເຮັດໃຫ້ມັນມີປ່ອງຢອກປ່ອງຢ້ຽມຄັກແນ່ຫັ້ນແຫຼະພີ່ນ້ອງ ພໍໄດ້ໃຫ້ລາວເປີດເນາະ. ເວລາຍົກຍໍ ເວລານອນນະ ມັນກະລະບາຍອາກາດ ກະບໍ່ຮ້ອນປານໃດຫັ້ນນະພີ່ນ້ອງເອີຍ. ເອົາ ຂໍຕົວໄປກ່ອນເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດປະການໃດກະຂໍໂທດຂໍອະໄພ. ສຳລັບມື້ນີ້ກະລ່ຳລາໄປກ່ອນ. ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ທີ່ເພິ່ນເມດຕາທາງແມ່ຕູ້ເນາະ. ກະໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຕະຫຼອດປອດໄພ. ເດີນທາງໄປມາທາງໃດກະໃຫ້ຢູ່ດີມີແຮງເດີ ຕະຫຼອດປອດໄພເນາະ. ເອົາ ລ່ຳລາໄປກ່ອນພີ່ນ້ອງເອີຍ ເວົ້າກັບໄປກັບມາແຫຼະ ບໍ່ແຊນກະໄດ້. ເອົາ ລ່ຳລາໄປກ່ອນເດີພີ່ນ້ອງເດີ ສະບາຍດີ.